ກະຄືຄວາມຮັກຫັ້ນແຫຼະ ຮູ້ວ່າເຂົາມີແຟນ ແຕ່ກະຍັງຮັກເຂົາ ເພື່ອຫຍັງ? ອັນທີໜຶ່ງ ນິໄສ. ກຳປັ້ນຍັດໃສ່ຕາວ່າ. ສະບາຍດີ ພົບກັບລາຍການຕົກບໍ່ແຕກ ຂ້າພະເຈົ້າກະຕ່າຍນ້ອຍ ຜູ້ດຳເນີນລາຍການ. ມື້ນີ້ເຮົາຈະມາເວົ້າກ່ຽວກັບເລື່ອງຂອງຄວາມຮັກທີ່ກືນບໍ່ໄດ້ ຄາຍບໍ່ອອກ. ສ່ວນເລື່ອງລາວຈະເປັນແນວໃດນັ້ນ ໄປຕິດຕາມໃນລາຍການ. ເຮົາບໍ່ລໍຊ້າເນາະ ພົບກັບອາຈານນ້ອຍນິດໜ້ອຍ ໃຫຍ່ໜ້ອຍໜຶ່ງເນາະ. ສະບາຍດີອາຈານ. ສະບາຍດີ. ພົບກັນອີກແລ້ວເນາະ. ເຈົ້າ ເຈົ້າ. ອາຈານ ມື້ນີ້ນະ ຖືວ່າມີສາວນ້ອຍທ່ານໜຶ່ງເນາະ ເພິ່ນໄດ້ສົ່ງຄລິບວິດີໂອມາໃຫ້ທາງເຮົາ ເພື່ອຈະມາໃຫ້ອາຈານນີ້ວິເຄາະເບິ່ງ. ມັນຈະເປັນເລື່ອງກ່ຽວກັບຂອງຄວາມຮັກ ທີ່ວ່າແອບຮັກຫຍັງນະ. ດຽວໃຫ້ທີມງານເພິ່ນເອົາຄລິບວິດີໂອຂຶ້ນໃຫ້ເບິ່ງເນາະ. ເບິ່ງນຳ. ຮູ້ທັງຮູ້ວ່າບັກເຜັດນະມັນເຜັດ ແຕ່ກະຍັງກິນ. ກະຄືຄວາມຮັກຫັ້ນແຫຼະ ຮູ້ວ່າເຂົາມີແຟນ ແຕ່ກະຍັງຮັກເຂົາ ເພື່ອຫຍັງ? ວ່າຈະເພື່ອຫຍັງເພິ່ນວ່າ ເພື່ອຫຍັງວ່າຊັ້ນເນາະໄປ. ແມ່ນໆໆ. ອາຈານຄິດວ່າໂຕນີ້ນີ້ ອັນທີໜຶ່ງ ອັນນ່າ ນິໄສ ຫຼືວ່າສັນພູ ສັນພູ. ອໍ ສັນພູ. ອາດຈະເປັນແບບນັ້ນເນາະ. ອັນທີໜຶ່ງ. ອັນທີສອງນີ້ ອາດຈະເປັນທີ່ວ່າມັນງາມເດ້. ແມ່ນ. ເປັນຕາຮັກເດ້. ແມ່ນໆ. ຫ້າມຫຍັງກໍຫ້າມໄດ້ ແຕ່ວ່າຊິໄປຫ້າມຈິດໃຈນີ້ມັນຫ້າມຍາກ. ແມ່ນ. ອາຈານຄິດວ່າແນວນັ້ນ ມັນຍົວະຢວນເດ້ ບາງເທື່ອມັນຢູ່ໃກ້ເດ້ ເຂົາເຈົ້າເຊັກຊີບໍ່ ອີ່ຫຍັງ ມັນກໍຈຳເປັນແຫຼະ. ສຳລັບວິທີແກ້ໄຂນີ້ ອາຈານຄິດວ່າມັນກໍບໍ່ໄດ້ຍາກປານໃດ. ວິທີທີໜຶ່ງ ລົມກັບໝູ່ເລີຍວ່າ ຖ້າເວລາຊຸມແຊວກັນ ໃຜກໍຢ່າຫາກເອົາແຟນມາ. ໂອ້ ເຮັດສັນຍາກັນ. ແມ່ນ ລົມກັນເລີຍເນາະ. ຄັນເອົາມານຳຊີ້ນະ ເຮົາກໍເຫັນເດ້ບັດນີ້ ເຮົາເຫັນຄືເກົ່າ. ເຮົາເຫັນບັດນີ້ ແຟນໝູ່ຄືງາມ ມັກ ມັກຄືເກົ່າ ຮັກຄືເກົ່າ. ມັນເຫັນກັນຕະຫຼອດ ແຮງມັກ. ແນວເປັນຕາຮັກຄືຈັ່ງອາຈານວ່າຫັ້ນແຫຼະເນາະ. ຄັນສົມມຸດວ່າຂໍ້ໜຶ່ງແກ້ບໍ່ໄດ້ລະ ອາຈານວ່າຄິດວ່າຂໍ້ທີສອງນີ້ ເຊົາເປັນໝູ່ກັບມັນ ເຊົາເປັນໝູ່ກັບມັນ. ສົມມຸດວ່າເຮົາຫ້າມໄປຈັ່ງໃດ ມັນກໍຕ້ອງເອົາມາຢູ່ແລ້ວ ບາງເທື່ອມັນເອົາມາ ມັນເຈີກັນເອງ ກໍມັກຄືເກົ່າຊີ້ນະ. ເຊົາເປັນໝູ່ເລີຍ. ໂອ້ ແລ້ວກະສະເໜີໃຫ້ຍ້າຍບ້ານໜີ. ຍ້າຍເຮືອນເລີຍ. ຍ້າຍເຮືອນເຮົານີ້ ເຮົາໜີເລີຍ. ຖ້າຈັ່ງໃດກະຍັງເຈີກັນຢູ່ ເຟສບຸກຈັ່ງຊີ້ ອາຈານສະເໜີໃຫ້ບລັອກ. ບລັອກເລີຍອາຈານ. ໂອ້ ຄັນເຫັນຢູ່ຕິກຕັອກ ບລັອກ ບລັອກ ເຫັນນຳທາງເດ້ອາຈານ. ບລັອກ. ອິນຕາກອກຕາແກມອີ່ຫຍັງກະ ບລັອກ ບລັອກຢ່າງດຽວ. ບລັອກຢ່າງດຽວເລີຍ. ບລັອກຢ່າງດຽວ ບໍ່ໃຫ້ເຈີ ບໍ່ໃຫ້ເຫັນ ບໍ່ໃຫ້ຜ່ານສາຍຕາເລີຍ. ຫຼືວ່າອາດຈະໄປບວດຢູ່ເດີນທຸດົງ. ໄປເດີນທຸດົງອີກ. ແມ່ນ ບວດເລີຍ. ແລ້ວສົມມຸດວ່າຖ້າໄປບວດແລ້ວກໍຍັງເຈີຢູ່ ສົມມຸດວ່າຍາມໄປເຮັດບຸນເດ້ເນາະ ບາງເທື່ອເຂົາເຈົ້າໄປເຮັດບຸນວັດປ່າວັດຫຍັງ ເຂົາເຈົ້າມັກໄປເຮັດເດ້ເນາະ ໄປຍັງໄປເຈີຢູ່. ຄັນວ່າຮອດປານນັ້ນລະ ອາຈານຄິດວ່ານີ້ ມັນໜ້າຈະເປັນເວນເປັນກຳ ເປັນອີ່ຫຍັງທີ່ຜູກພັນກັນແຫຼະ. ອາຈານສະເໜີໃຫ້ເອົາເລີຍຊະ. ເອົາເລີຍ. ເອົາເລີຍ. ຄັນວ່າເປັນຈັ່ງຊັ້ນນະ ວ່າໜີຈັ່ງໃດກໍໜີບໍ່ພົ້ນເດ້. ວ່າເຮົາຂໍແຟນໂຕເດີ. ເອົາງ່າຍໆຊີ້ເລີຍຫວາ? ເຮົາຂໍແຟນໂຕເລີຍ. ໂອ້ ເຂົາຊິບໍ່ກຳປັ້ນຍັດໃສ່ຕາຫວາ? ກຳປັ້ນຍັດໃສ່ຕາຫວາ? ກໍຈຳເປັນແຫຼະ ເຈັບກໍຈຳເປັນແຫຼະ ຮັກເຂົາເດ້. ໂອ້ ເຈັບກໍຍອມອີກແມ່ນບໍ່? ເຈັບກໍຍອມ ຍອມຮັກເຂົາວ່າຊັ້ນໄປ. ໂອ້ ຖືວ່າຄວາມຮັກໝັ້ນຄົງເນາະອາຈານ. ຕ້ອງເປັນແນວນັ້ນ. ອາຈານເວົ້າມານີ້ກະມີເຫດຜົນຫຼາຍເດ້ເນາະ ກະຢາກໃຫ້ທ່ານຜູ້ຊົມ ຫຼື FC ທາງບ້ານເນາະ ກະຊ່ອຍກັນວິເຄາະ ສົມເຫດສົມຜົນບໍ່? ເປັນໄປໄດ້ບໍ່? ເປັນໄປໄດ້ຫຼາຍປານໃດເນາະ? ຫຼືວ່າທ່ານຜູ້ຊົມນັ້ນມີວິທີແກ້ໄຂແນວໃດທີ່ຕ່າງຈາກອາຈານເນາະ ກະຊ່ອຍກັນ ກະສາມາດຄອມເມັນໄວ້ໃຕ້ຄອມເມັນໄດ້. ດຽວທາງເຮົາຈະໄປເບິ່ງ ແລະ ຈະຄັດເລືອກເອົາມາ ຕົວໃດມີປະເດັນ ເປັນປະເດັນສຳຄັນ ຫຼືວ່າເປັນປະເດັນຮ້ອນແຮງ. ມາຮອດນີ້ຖືວ່າເບິດເວລາຂອງລາຍການແລ້ວ. ພົບກັນໃໝ່ໃນຄລິບໜ້າເນາະ. ຂອບໃຈທີ່ວ່າຕິດຕາມ. ຂອບໃຈອາຈານ. ຂອບໃຈ.